ໂອເຄ ກະທັກທາຍສະບາຍດີປະຊາກອນໂລກທັງຫຼາຍເນາະ. ມື້ນີ້ກະບໍ່ມີຫຍັງຫຼາຍ ກະມີແຕ່ມາເບິ່ງວິດີໂອເກົ່າໆ ທີ່ວ່າໂຕເອງເຄີຍໄປແລກປ່ຽນຢູ່ທີ່ຫວຽດນາມເນາະ ເປັນທຶນຂອງ YSEALI. ເຊິ່ງໂຕນີ້ມັນເປັນທຶນສຸດທ້າຍທີ່ວ່າໂຕເອງໄດ້ໄປແລກປ່ຽນໃນຕອນທີ່ຍັງຮຽນຢູ່ໃນ ມຊ ເນາະ. ກະຖືວ່າເປັນທຶນທີ່ໂຕເອງຮູ້ສຶກວ່າມັນໂຄດທີ່ຈະຊິວ ໂຄດທີ່ຈະມ່ວນ. ບໍ່ແມ່ນວ່າໂປຣແກຣມມັນຊິວດອກ ແຕ່ວ່າເນື່ອງຈາກວ່າໂຕເອງກະບໍ່ຮູ້ຄືກັນວ່າໂຕເອງເຮັດແນວໃດ ຮູ້ສຶກແນວໃດ ແຕ່ຮູ້ສຶກວ່າມີໝູ່ເພື່ອນຫຼາຍ ແລ້ວກະຮູ້ສຶກວ່າຊິວກັບໂປຣແກຣມນີ້ຫຼາຍ. ຫຼັກໆເນາະ ໂປຣແກຣມນີ້ທີ່ວ່າຈັດຢູ່ເມືອງເກີນເທີຂອງຫວຽດນາມເນາະ ຢູ່ແຂວງໂຮຈິມິນ ແລ້ວກະມີ 11 ປະເທດເຂົ້າຮ່ວມ ກະຈະມີລາວ ມີໄທ ກຳປູເຈຍ ຫວຽດນາມ ມຽນມາ ມາເລ ອິນໂດ ງ່າຍໆກະຄືອາຊຽນນີ້ແຫຼະເນາະ. ແລ້ວສະເພາະລາວເຮົາກະມີ 11 ຄົນທີ່ວ່າເຂົ້າຮ່ວມ ກະຖືວ່າ 11 ຫຼື 12 ມັນບໍ່ຈື່ຄັກລະ ກະຖືວ່າຫຼາຍສົມຄວນ. ແລ້ວກະການໄປທຶນໂຕນີ້ເຮົາຈະມີການທີ່ວ່າຈັບກຸ່ມກັບປະເທດອື່ນໆເນາະ ຈະປົນກັນແຕ່ລະປະເທດ ແລ້ວກະຈະມີການບັນຍາຍ ເຊິ່ງວ່າຫົວຂໍ້ທີ່ໄປນີ້ມັນຈະເວົ້າກ່ຽວກັບການປົກປັກຮັກສາສິ່ງແວດລ້ອມຢູ່ລຸ່ມແມ່ນ້ຳຂອງເນາະ ເຊິ່ງກະຈະເນັ້ນໃນລາວ ໄທ ຫວຽດນາມ ກຳປູເຈຍນີ້ແຫຼະ ທີ່ວ່າເປັນປະເທດທີ່ວ່າຢູ່ອ້ອມຮອບປາກແມ່ນ້ຳຂອງເນາະ. ເຊິ່ງວ່າແຕ່ລະກຸ່ມກະຈະໄດ້ຟັງການບັນຍາຍຂອງບັນດາຊ່ຽວຊານທີ່ວ່າມາຈາກຫວຽດນາມແດ່ ມາຈາກໄທແດ່ ທີ່ວ່າມາເວົ້າເຖິງບັນຫາທີ່ເກີດຂຶ້ນໃນແມ່ນ້ຳຂອງຂອງເຮົາ ແລ້ວກະຈະຫາວິທີແກ້ໄຂຊ່ວຍກັນເນາະ. ໂດຍແຕ່ລະກຸ່ມກະຈະໄດ້ເອົາບົດຮຽນທີ່ວ່າໄດ້ຟັງມາຈາກການບັນຍາຍ ແລ້ວກະຈະມີການລົງໄປພື້ນທີ່ທີ່ໄດ້ຮັບຜົນກະທົບຈາກສິ່ງແວດລ້ອມທີ່ມັນເສື່ອມເສຍໃນແມ່ນ້ຳຂອງ ແລ້ວກະໄດ້ໄປຖາມໄປໂອ້ລົມກັບຊາວບ້ານ ແລ້ວກະຈະມາເຮັດເປັນບົດ ເຮົາເອີ້ນວ່າ ລັກສະນະຈະບໍ່ແມ່ນບົດລາຍງານເນາະ ແຕ່ວ່າຈະເປັນແຜນໂຄງການ ຫຼືວ່າ action plan ເນາະ ທີ່ວ່າຈະເຮັດໂຄງການອີ່ຫຍັງເພື່ອຊ່ວຍເຫຼືອ ເພື່ອເຮັດໃຫ້ສິ່ງແວດລ້ອມໃນຂົງເຂດນີ້ມັນມີສະພາບທີ່ດີຂຶ້ນເນາະ ເພື່ອສະກັດກັ້ນບັນຫາສິ່ງແວດລ້ອມອີ່ຫຍັງຕ່າງໆ. ມັນກະຈະກ່ຽວໄປເຖິງຫຼາຍບັນຫາ ບໍ່ວ່າຈະເປັນການພວກສ້າງເຂື່ອນ ພວກອຸດສາຫະກຳ ພວກບັນຫາຂີ້ເຫຍື້ອອີ່ຫຍັງທີ່ມັນກ່ຽວຂ້ອງທີ່ເຮັດໃຫ້ແມ່ນ້ຳຂອງນີ້ເສື່ອມເສຍ. ເຊິ່ງຕອນນັ້ນຮູ້ສຶກວ່າກະໂອເຄດີ ຫົວຂໍ້ນີ້ ແລ້ວກະໄດ້ຄວາມຮູ້ຫຼາຍໆອັນ ແລ້ວກະໄດ້ຮູ້ແນວຄິດ ໄດ້ຮູ້ໄອເດຍຈາກບັນດາຊ່ຽວຊານ ແລ້ວກະຈາກບັນດາໝູ່ຄູ່ທີ່ໄປແລກປ່ຽນນຳກັນເນາະ. ເຊິ່ງກະແນ່ນອນວ່າຫຼາຍຄົນ ຫຼາຍແນວຄິດ ຫຼາຍປະເທດກະມີຫຼາຍສິ່ງຫຼາຍຢ່າງທີ່ວ່າເກີດຂຶ້ນ ເຮົາກະມາແລກປ່ຽນ ເອົາມາໂອ້ລົມກັນ ແລ້ວກະຊອກຫາວິທີທາງແກ້ໄຂຊ່ວຍກັນ. ເຊິ່ງແຕ່ລະກຸ່ມກະໄດ້ຂຶ້ນໄປ present action plan ຂອງຕົວເອງ ເຊິ່ງກະຮູ້ສຶກວ່າມ່ວນດີ ທັງມ່ວນ ທັງໄດ້ຄວາມຮູ້ ໄດ້ປະສົບການຫຍັງຫຼາຍໆຢ່າງ. ກະບໍ່ມີຫຍັງຫຼາຍເນາະ ທີ່ວ່າສິ່ງທີ່ຢາກຈະບອກຄື ທຶນ YSEALI ນີ້ມັນເປັນທຶນທີ່ຮູ້ສຶກວ່າຄັກດີ. ຫຼັງຈາກທີ່ເຮົາໄດ້ເປັນສະມາຊິກຂອງ YSEALI ແລ້ວ ມັນຈະມີທຶນອີ່ຫຍັງແຈ້ງເຕືອນມາຕະຫຼອດ, ແຕ່ວ່າເຮົາກະຊ້າໄປ ເພາະວ່າຕອນໄປແລກປ່ຽນນີ້ກະເປັນປີທີ 4 ລະ ແລ້ວກະຈົບມາ. ຄວາມຈິງຈົບມາແລ້ວກະຍັງສາມາດສະໝັກທຶນອີ່ຫຍັງຕ່າງໆໄດ້ຄືເກົ່າ, ແຕ່ວ່າເນື່ອງຈາກເຮັດວຽກແລ້ວກະບໍ່ຄ່ອຍມີເວລາທີ່ຈະສະໝັກທຶນອີ່ຫຍັງຕ່າງໆ ກະຕັ້ງໃຈເຮັດວຽກຫາເງິນລະ. ບັດນີ້ກະມີແຕ່ເກັບຮູບພາບ ເກັບວິດີໂອໄວ້ເປັນຄວາມຊົງຈຳເນາະ ທີ່ວ່າອັນນີ້ເປັນທຶນສຸດທ້າຍທີ່ໄປແລກປ່ຽນໃນຕອນທີ່ຮຽນໃນມະຫາວິທະຍາໄລ. ເຊິ່ງກະມີຄວາມຊົງຈຳອີ່ຫຍັງດີໆຫຼາຍຢ່າງເນາະ, ມີມິດຕະພາບກັບໝູ່ຄູ່ ແລະ ອີກຢ່າງໜຶ່ງກະຄື ໃນໂປຣແກຣມນີ້ມັນຍັງຈະມີ ເຮົາເອີ້ນວ່າໃນຕອນທ້າຍຈະມີ soft skill ເນາະ, ມັນເປັນການບັນຍາຍ ເອີ້ນວ່າການຝຶກທັກສະການເຮັດວຽກເປັນທີມ, ການຕັດສິນໃຈ ແລ້ວກະຈະມີເວົ້າເລື່ອງການພຣີເຊັນ ຫຼືວ່າການນຳສະເໜີໂຄງການ, ເຊິ່ງມັນຈະມີຈຳກັດເວລາຕັ້ງແຕ່ 30 ວິນາທີ ຈົນຮອດ 1 ນາທີ 2 ນາທີ. ເຊິ່ງຕອນນັ້ນຕົວເອງກໍໄດ້ຂຶ້ນໄປເວທີທີ່ວ່າເຂົາຮ້ອງໄປອາສາສະໝັກ ແລ້ວກໍແລ່ນຂຶ້ນເວທີ ທັງໆທີ່ບໍ່ຮູ້ວ່າເຂົາຈະໃຫ້ເວົ້າຫຍັງ, ແຕ່ກໍຮູ້ສຶກໂອເຄດີ. ຕອນໄປເຮົາກໍຄິດບໍ່ອອກວ່າຊິເວົ້າຫຍັງ, ກໍເລີຍເວົ້າໄປໃນສິ່ງທີ່ຕົວເອງຄິດຫັ້ນ, ແຕ່ກະແຕ່ລະຄົນກໍຊົມເຊີຍ ຕົບມືຊົມເຊີຍ, ກໍຖືວ່າເປັນ ມີປະສົບການຫຍັງດີໆຫຼາຍຢ່າງເນາະ ສຳລັບທຶນແລກປ່ຽນ. ສະນັ້ນກະຢາກຝາກໄວ້ສຳລັບຜູ້ໃດທີ່ມັກລ່າທຶນ ຫຼືວ່າມັກແລກປ່ຽນ, ທຶນ YSEALI ນີ້ກະເປັນທຶນໜຶ່ງທີ່ໜ້າສົນໃຈ ແລ້ວກະທີ່ມີປະໂຫຍດຫຼາຍຢ່າງເນາະ.